ຂໍຮຽນທ່ານປະທານ ແລະ ຄະນະປະທານກອງປະຊຸມທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນບັນດາທ່ານລັດຖະມົນຕີ, ຮອງລັດຖະມົນຕີທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນບັນດາທ່ານສະມາຊິກສະພາແຫ່ງຊາດ ແລະ ຜູ້ເຂົ້າຮ່ວມກອງປະຊຸມທີ່ເຄົາລົບ ແລະ ນັບຖືຢ່າງສູງ. ໃນນາມລັດຖະບານຕາງໜ້າໃຫ້ແກ່ທະນາຄານແຫ່ງ ສປປ ລາວ, ກ່ອນອື່ນໝົດ ຂ້າພະເຈົ້າຂໍສະແດງຄວາມເປັນເອກະພາບສູງຕໍ່ບົດລາຍງານຂອງທ່ານນາຍົກລັດຖະມົນຕີທີ່ໄດ້ລາຍງານໄປໃນວານນີ້. ພ້ອມດຽວກັນກໍຂໍສະແດງຄວາມຂອບໃຈມາຍັງປະທານສະພາແຫ່ງຊາດ, ຄະນະເລຂາທິການ, ຄະນະປະຈຳສະພາແຫ່ງຊາດ ແລະ ສະມາຊິກສະພາແຫ່ງຊາດທັງໝົດ ທີ່ໄດ້ຕັ້ງບັນຫາເຈາະຈີ້ມ, ປະກອບຄຳຄິດຄຳເຫັນ ຕິດພັນກັບການຈັດຕັ້ງປະຕິບັດແຜນເງິນຕາໃນໄລຍະ 6 ເດືອນຕົ້ນປີ ແລະ ທິດທາງແຜນການໃນໄລຍະ 6 ເດືອນທ້າຍປີ. ຄຳຖາມທີ່ຕິດພັນກັບຂະແໜງການທະນາຄານສັງເຂບແລ້ວມີທັງໝົດຫ້າຄຳຖາມ. ອັນທຳອິດ, ຂ້າພະເຈົ້າຂໍມີຄຳເຫັນທັດສະນະແລກປ່ຽນຕິດພັນກັບຄຳຖາມຂອງປະທານສະພາແຫ່ງຊາດ ແລະ ຄະນະເລຂາທິການສະພາແຫ່ງຊາດ ຊຶ່ງມີສອງຄຳຖາມ. ບັນຫາທີໜຶ່ງ, ຜ່ານການຈັດຕັ້ງປະຕິບັດຕະຫຼາດແລກປ່ຽນເງິນຕາຕ່າງປະເທດ ຫຼື ເອີ້ນຫຍໍ້ວ່າ LFX ໃນທ້າຍປີ 2024 ມາຮອດປັດຈຸບັນ, ເຫັນວ່າມີປະສິດທິພາບ, ປະສິດທິຜົນແນວໃດ ແລະ ໃນທິດທາງຕໍ່ໜ້າຈະມີການປັບປຸງການບໍລິການໃຫ້ແກ່ສັງຄົມຄືແນວໃດເນາະ. ຕະຫຼາດແລກປ່ຽນເງິນຕາດັ່ງກ່າວນີ້ສ້າງຕັ້ງຂຶ້ນເດືອນສິງຫາປີ 2024 ເປັນວຽກໜຶ່ງທີ່ແກ້ໄຂໂຈດກ່ຽວກັບການແກ້ໄຂບັນຫາເງິນເຟີ້ ແລະ ອັດຕາແລກປ່ຽນຜັນຜວນແຮງໃນໄລຍະນັ້ນ. ເບື້ອງຕົ້ນໃນການເປີດໃຫ້ບໍລິການ, ພວກເຮົາໃຫ້ບໍລິການຈັນຮອດສຸກ 9 ໂມງເຊົ້າ ຮອດ 2 ໂມງບ່າຍ. ວົງເງິນອະນຸມັດແມ່ນຂາຊື້ເນາະ, ຜູ້ຊື້ຜູ້ໜຶ່ງ, ບຸກຄົນບໍ່ເກີນ 1,000 ໂດລາສະຫະລັດ, ນິຕິບຸກຄົນການຈັດຕັ້ງບໍ່ເກີນ 50,000 ໂດລາສະຫະລັດ. ສ່ວນຂາຂາຍບໍ່ໄດ້ກຳນົດເນາະ, ແປວ່າຢາກຂາຍຫຼາຍເທົ່າໃດກໍໄດ້ ຕັ້ງແຕ່ຕົ້ນມາຮອດປັດຈຸບັນ. ມາຮອດເດືອນ 3 ປີນີ້ ພວກເຮົາໄດ້ຂະຫຍາຍເວລາການບໍລິການ ແລະ ວົງເງິນຂຶ້ນອີກ ຈາກ 2 ໂມງບ່າຍເປັນ 3 ໂມງບ່າຍຈຶ່ງປິດເນາະ. ຈັນເຖິງສຸກຄືເກົ່າ, ວົງເງິນກໍເພີ່ມຂຶ້ນຈາກ 1,000 ເປັນ 2,000 ໂດລາສະຫະລັດ ສຳລັບບຸກຄົນທຽບເທົ່າ ແລະ ສຳລັບນິຕິບຸກຄົນການຈັດຕັ້ງແມ່ນ 75,000 ໂດລາສະຫະລັດຕໍ່ມື້. ຜ່ານການຈັດຕັ້ງປະຕິບັດ, ພວກເຮົາເຫັນວ່າອັນທີໜຶ່ງ, ມູນຄ່າການເຄື່ອນໄຫວຢູ່ໃນຕະຫຼາດແຫ່ງນີ້ແມ່ນເພີ່ມຂຶ້ນຕໍ່ເນື່ອງ. ຄັນນັບຕັ້ງແຕ່ມື້ສ້າງຕັ້ງຈົນຮອດເດືອນ 5 ປີ 2025 ນີ້ ເຫັນວ່າຄັນໄລ່ເປັນເປີເຊັນແມ່ນເພີ່ມຂຶ້ນຢູ່ໃນລະດັບ 718 ເປີເຊັນເນາະ. ປັດຈຸບັນນີ້ມູນຄ່າຊື້ຂາຍໃນແຕ່ລະວັນປະມານ 45 50 ປາຍຕົ້ນໆ ຕື້ກີບຕໍ່ວັນ. ແຕ່ມູນຄ່າດັ່ງກ່າວຫັ້ນ ຄັນເບິ່ງຢູ່ໃນລະບົບການແລກປ່ຽນເງິນຕາທັງໝົດທີ່ສອດຄ່ອງລະບຽບກົດໝາຍຂອງພວກເຮົາ, ມັນກວມເອົາພຽງແຕ່ 6 ຫາ 10 ເປີເຊັນເທົ່ານັ້ນ. ບາງວັນກໍ 6 ເປີເຊັນ, ບາງວັນກໍ 10 ເປີເຊັນ. ສະແດງວ່ານ້ອຍຫຼາຍ. ໃຜເປັນຜູ້ປະກອບການລາຍໃຫຍ່ໃນການແລກປ່ຽນເງິນຕາ? ຍັງແມ່ນທະນາຄານທຸລະກິດທີ່ກວມເອົາອັດຕາສ່ວນຢູ່ໃນແຕ່ລະວັນປະມານ 65 ເປີເຊັນ ບໍ່ຕ່ຳເນາະ. ສະນັ້ນ ມູນຄ່າໃນແຕ່ລະວັນເຮົານີ້ ຄັນຕີເປັນທຽບເທົ່າ US ໂດລານີ້ ແຕ່ລະມື້ປະມານ 15 ລ້ານຫາ 20 ລ້ານໂດລາ ຢູ່ໃນລະບົບເສດຖະກິດຂອງເຮົາ, ບໍ່ນັບຕະຫຼາດນອກລະບົບເນາະ. ແຕ່ວ່າຕະຫຼາດດັ່ງກ່າວນີ້ພັດມີປະສິດທິພາບສູງ. ເປັນຫຍັງຈຶ່ງວ່າຈັ່ງຊັ້ນ? ມູນຄ່າເຄື່ອນໄຫວພຽງແຕ່ເທົ່ານີ້, ແຕ່ວ່າສາມາດຄຸມອັດຕາແລກປ່ຽນຢູ່ເນາະ. ຍ້ອນຫຍັງ? ຍ້ອນວ່າຂໍ້ມູນທີ່ພວກເຮົາສະໜອງໃຫ້ແກ່ສາທາລະນະຕໍ່ມວນຊົນ ມັນໂປ່ງໃສ ແລະ ເປັນຂໍ້ມູນ, ເປັນແຫຼ່ງທີ່ທຸກພາກສ່ວນເຂົ້າເຖິງໄດ້. ໃນຕໍ່ໜ້າ, ເພື່ອເຮັດໃຫ້ການເຄື່ອນໄຫວຂອງຕະຫຼາດດັ່ງກ່າວມີປະສິດທິພາບ, ປະສິດທິຜົນຕື່ມ, ພວກເຮົາຈະໄດ້ກະກຽມເນາະ ແລ້ວກະເປີດໃຫ້ບໍລິການວັນເສົາອາທິດ. ເຖິງວ່າວັນເສົາອາທິດ ລະບົບທະນາຄານຂອງພວກເຮົາໂດຍລວມແລ້ວບໍ່ໃຫ້ບໍລິການກໍຕາມ, ແຕ່ການແລກປ່ຽນເງິນຕາຜ່ານລະບົບຕະຫຼາດເອເລັກໂທຣນິກໂຕນີ້ ຈະໄດ້ທົດລອງບໍລິການແກ່ປະຊາຊົນເນາະ. ຄຳຖາມທີສອງ ກ່ຽວກັບການຈັດຕັ້ງປະຕິບັດຂໍ້ຕົກລົງເລກທີ 288 ຂອງ ທຫລ ລົງວັນທີ 3 ເມສາ 2025 ວ່າດ້ວຍການຄຸ້ມຄອງບັນຊີເງິນຝາກເປັນເງິນຕາຕ່າງປະເທດຢູ່ ສປປ ລາວ ເຫັນວ່າ ສັງຄົມມີຄວາມສົນໃຈເນາະ, ຈຶ່ງຢາກຮູ້ວ່າພວກເຮົາຈະສືບຕໍ່ປະຕິບັດຄືແນວໃດ. ຂໍຕອບໂດຍຫຍໍ້ໆວ່າ ການສ້າງກົດຂໍ້ຕົກລົງດັ່ງກ່າວນີ້ ພື້ນຖານແມ່ນເພື່ອຜັນຂະຫຍາຍມາດຕາ 8 ວ່າດ້ວຍການຄອບຄອງເງິນຕາຕ່າງປະເທດຢູ່ ສປປ ລາວ ແລະ ມາດຕາ 9 ວ່າດ້ວຍການນຳໃຊ້ເງິນຕາຕ່າງປະເທດຢູ່ ສປປ ລາວ ຂອງກົດໝາຍຄຸ້ມຄອງເງິນຕາຕ່າງປະເທດສະບັບປັບປຸງປີ 2022 ຊຶ່ງເປັນມາດຕາທີ່ຍາກທີ່ສຸດໃນກົດໝາຍດັ່ງກ່າວໃນການຈັດຕັ້ງປະຕິບັດ. ຍ້ອນຫຍັງ? ກໍຍ້ອນວ່າ ຈຸດພິເສດຂອງສັງຄົມເຮົາ ແລະ ເສດຖະກິດພວກເຮົາແມ່ນເຄີຍນຳໃຊ້ເງິນຕາຫຼາຍສະກຸນນີ້ມາເປັນຫຼາຍທົດສະວັດ, ປະມານຫ້າທົດສະວັດແລ້ວ, ພຽງແຕ່ໄລຍະໃດຫຼາຍ, ໄລຍະໃດໜ້ອຍ. ແລ້ວກະອີກດ້ານໜຶ່ງ, ປະເທດພວກເຮົາເປັນປະເທດທີ່ມີນະໂຍບາຍເປີດທາງດ້ານການຄ້າ, ການລົງທຶນ. ແລ້ວກະມີການນຳເຂົ້າຫຼວງຫຼາຍສິນຄ້າ ແລະ ບໍລິການ. ສະນັ້ນ, ພວກເຮົາຈຶ່ງຈຳເປັນຕ້ອງໄດ້ມີຂໍ້ຕົກລົງ ຫຼືວ່ານິຕິກຳໃຕ້ກົດໝາຍ ຄຸ້ມຄອງສັງຄົມ, ຄຸ້ມຄອງພຶດຕິກຳຂອງບຸກຄົນ, ນິຕິບຸກຄົນ ໃນການນຳໃຊ້ເງິນຕາຕ່າງປະເທດ, ກໍຄືການຖືຄອງເງິນຕາຕ່າງປະເທດ. ມາດຕາ 8 ຂອງກົດໝາຍວ່າດ້ວຍການຄຸ້ມຄອງເງິນຕາຕ່າງປະເທດໄດ້ລະບຸວ່າ ຜູ້ມີ ແລະ ບໍ່ມີພູມລຳເນົາຢູ່ ສປປ ລາວ ສາມາດຄອບຄອງເງິນຕາຕ່າງປະເທດທີ່ໄດ້ມາຢ່າງຖືກຕ້ອງຕາມກົດໝາຍ ດ້ວຍການເປີດບັນຊີເງິນຝາກນຳທະນາຄານທຸລະກິດຢູ່ ສປປ ລາວ ແລະ ຫຼື ຖືຄອງເປັນເງິນສົດຕາມລະບຽບການເນາະ. ພວກເຮົາຈິດໃຈແມ່ນຢາກຊຸກຍູ້ສົ່ງເສີມໃຫ້ປະຊາຊົນພວກເຮົາຖືຄອງເງິນຕາຕ່າງປະເທດດ້ວຍຮູບແບບບັນຊີເງິນຝາກ. ຈຶ່ງໄດ້ອອກນິຕິກຳໂຕນີ້ເພື່ອຊຸກຍູ້ສັງຄົມເຂົ້າໄປຝາກເງິນຢູ່ໃນລະບົບທະນາຄານ, ຫຼີກລ່ຽງຄວາມສ່ຽງໃນການຖືຄອງເງິນຕາຕ່າງປະເທດເປັນເງິນສົດ ຈາກການປຸ້ນຈີ້, ເງິນປອມ, ອັກຄີໄພ, ເຫດສຸດວິໄສ ແລະ ທັງສ້າງຄວາມຫຍຸ້ງຍາກໃຫ້ແກ່ຜູ້ຄຸ້ມຄອງມະຫາພາກໃນການຕິດຕາມກວດກາ. ສະນັ້ນ, ຂໍ້ຕົກລົງດັ່ງກ່າວນີ້ ພວກເຮົາຈຶ່ງໄດ້ອອກມາເພື່ອກຳນົດບ່ອນອີງໃຫ້ແກ່ທະນາຄານທຸລະກິດໃນການຈັດຕັ້ງຜັນຂະຫຍາຍ, ສືບຕໍ່ດຳເນີນການຮັບເງິນຝາກຈາກປະຊາຊົນ. ຊຶ່ງຢູ່ໃນຫັ້ນພວກເຮົາກໍໄດ້ກຳນົດຫຼາຍຫຼັກການເນາະ, ບໍ່ວ່າຈະເປັນຫຼັກການເງື່ອນໄຂຂອງຜູ້ທີ່ມີຄວາມສາມາດເປີດບັນຊີເງິນຝາກເປັນເງິນຕາຕ່າງປະເທດ, ການນຳໃຊ້ເງິນຕາຕ່າງປະເທດໃນບັນຊີດັ່ງກ່າວ ກະຍັງອະນຸຍາດໃຫ້ນຳໃຊ້ເພື່ອຊຳລະສະສາງຄ່າສິນຄ້າບໍລິການໜີ້ສິນຢູ່ພາຍໃນປະເທດດ້ວຍການໂອນຜ່ານບັນຊີຫາກັນ, ແມ່ນກະທັ່ງແຕ່ຜ່ານແອັບພລິເຄຊັນມືຖື ຫຼືວ່າເປັນອິເລັກໂທຣນິກເພເມັນຕ່າງໆເນາະ. ຊຶ່ງການປະຕິບັດດັ່ງກ່າວ ຖ້າຈະທຽບກັບກົດໝາຍຄຸ້ມຄອງເງິນຕາຕ່າງປະເທດ ຖືວ່າຜິດກົດໝາຍແລ້ວ, ເພາະວ່າຢູ່ໃນກົດໝາຍດັ່ງກ່າວເວົ້າວ່າ ການຊຳລະສະສາງຢູ່ໃນ ສປປ ລາວ ບໍ່ໃຫ້ຊຳລະເປັນເງິນຕາຕ່າງປະເທດ. ດ້ວຍເຫດນັ້ນ, ພວກເຮົາຈຶ່ງໄດ້ສະເໜີຫາຄະນະປະຈຳສະພາແຫ່ງຊາດ ຂໍອະນຸຍາດຈັດຕັ້ງປະຕິບັດໃນລະດັບນີ້ສາກ່ອນ ໃນເບື້ອງຕົ້ນ ເພື່ອເຮັດໃຫ້ປະຊາຊົນເຮົາຊິນເຄີຍກັບການນຳໃຊ້ເງິນຕາຕ່າງປະເທດ. ພວກເຮົາໄດ້ກຳນົດເພີ່ມວ່າມີການເກັບຄ່າທຳນຽມຕິດພັນກັບການໂອນຜ່ານລະບົບອິເລັກໂທຣນິກ, ຊຶ່ງຈຸດນີ້ເປັນຈຸດທີ່ປະຊາຊົນບໍ່ພໍໃຈແຮງເນາະ. ແລ້ວກະໄດ້ມີຫາງສຽງຈົ່ມວ່າ ມີການສະເໜີຈາກບັນດາທະນາຄານທຸລະກິດໃຫ້ທົບທວນຄືນ. ທຫລ ກໍໄດ້ສົມທົບເຮັດວຽກກັບສະມາຄົມທະນາຄານທຸລະກິດ ແລະ ໄດ້ປັບປຸງຫຼຸດຄ່າທຳນຽມລົງມາອີກ, ຈຶ່ງໄດ້ອອກຂໍ້ຕົກລົງເລກທີ 288 ມາເພີ່ມໃສ່ກັບ 155 ຈາກ 0.5 ມາເປັນ 0.3 ເປີເຊັນ. ບັດນີ້ຄັນທຽບໃສ່ບົດຮຽນຂອງສາກົນ ຫຼື ປະເທດອ້ອມຂ້າງ, ພວກເຮົາເຫັນວ່າ ຢູ່ປະເທດອື່ນແມ່ນເກືອບວ່າບໍ່ໃຫ້ໃຊ້ເງິນຕາຕ່າງປະເທດ ເພື່ອດຳເນີນການຊຳລະສະສາງພາຍໃນປະເທດເລີຍ, ເຊັ່ນວ່າ ສສ ຫວຽດນາມ, ສປ ຈີນ. ບາງປະເທດກໍມີການເກັບຄ່າທຳນຽມເວລາຖອນສົດ 1 ຫາ 5 ເປີເຊັນ ເຊັ່ນໄທ ຫຼື ສິງກະໂປ. ບາງປະເທດບໍ່ໃຫ້ເປີດບັນຊີເງິນຝາກຕ່າງປະເທດເລີຍ ຖ້າບໍ່ມີຄວາມຈຳເປັນ. ອັນນີ້ຫຼາຍປະເທດເນາະ. ສະນັ້ນພວກເຮົານີ້ຖືວ່າຍືດຫຍຸ້ນຫຼາຍແລ້ວ. ແຕ່ດ້ວຍຄວາມຊິນເຄີຍຫັ້ນແຫຼະ ທີ່ບໍ່ທັນເຂົ້າໃຈເນາະ ລະບວກສົມທົບກັບທະນາຄານທຸລະກິດບໍ່ທັນໄດ້ປັບປຸງລະບົບໄອທີຂອງຕົນເອງພ້ອມ ສຳລັບການປະຕິບັດໜ້າທີ່ດັ່ງກ່າວ. ສະນັ້ນ ປັດຈຸບັນນີ້ ທະນາຄານແຫ່ງ ສປປ ລາວ ຈຶ່ງໄດ້ເລື່ອນການຈັດຕັ້ງປະຕິບັດອອກໄປ ຕາມທິດຊີ້ນຳຂອງລັດຖະບານ ແລະ ຈະໄດ້ສືບຕໍ່ເຮັດວຽກງານກັບທະນາຄານທຸລະກິດ 20 ກວ່າແຫ່ງເນາະ, ຊຶ່ງປັດຈຸບັນນີ້ກໍໄດ້ລົງເຮັດວຽກນຳ 15 ແຫ່ງແລ້ວ ເພື່ອທົບທວນລະບົບທາງດ້ານເຕັກໂນໂລຊີຂອງເຂົາເຈົ້າ ແລະ ກໍຈະໄດ້ສືບຕໍ່ເຮັດວຽກງານໂຄສະນາເຜີຍແຜ່ເຊື່ອມຊຶມໃຫ້ສັງຄົມເຂົ້າໃຈ ແລ້ວພວກເຮົາຈຶ່ງຊິໄດ້ຈັດຕັ້ງປະຕິບັດ. ຄຳຖາມທີສາມ ຕິດພັນກັບບັນດາຕົວຊີ້ວັດຕ່າງໆ ຢູ່ໃນມະຕິສະພາແຫ່ງຊາດເລກທີ 154 ສພຊ ລົງວັນທີ 12 ທັນວາ 2024 ແລະ ຊຶ່ງມີທັງໝົດແປດຄາດໝາຍສູ້ຊົນ ແລະ ມີອີກເຈັດຕົວຊີ້ວັດຢູ່ໃນວາລະແຫ່ງຊາດ. ຄຳຖາມຖາມວ່າ ຈະປະຕິບັດໄດ້ບໍ່? ໂຕໃດມີຄວາມສ່ຽງ ແລະ ຈະແກ້ໄຂຄືແນວໃດເນາະ? ທັງແປດຕົວຊີ້ວັດຢູ່ໃນມະຕິ 154 ແລະ ເຈັດຕົວຊີ້ວັດໃນວາລະແຫ່ງຊາດ, ທຫລ ເຫັນວ່າຈະສາມາດສືບຕໍ່ຈັດຕັ້ງປະຕິບັດໄດ້ທັງໝົດ, ຍົກເວັ້ນສາມຕົວຊີ້ວັດທີ່ຍັງມີຄວາມສ່ຽງຢູ່, ນັ້ນຄື ອັນທີໜຶ່ງ ແມ່ນຕົວຊີ້ວັດກ່ຽວກັບການຄຸ້ມຄອງລາຍຮັບຈາກການສົ່ງອອກຜ່ານລະບົບທະນາຄານບໍ່ໃຫ້ຫຼຸດ 75 ເປີເຊັນ ຄືດັ່ງທີ່ທ່ານນາຍົກລາຍງານເນາະ, ປັດຈຸບັນພວກເຮົາພໍດີທ້າຍເດືອນ 5 ຫັ້ນໄດ້ 70 ເປີເຊັນ ກໍຍັງສ່ຽງຢູ່ 5 ເປີເຊັນນີ້ກໍບໍ່ໄດ້ງ່າຍປານໃດເນາະ. ອັນທີສອງ ແມ່ນຍ້ອນເຫຼືອເງິນຝາກຂອງທະນາຄານທຸລະກິດໃຫ້ບັນລຸ 110 ເປີເຊັນຕໍ່ GDP ແລະ ອັນທີສາມ ແມ່ນຍອດເຫຼືອສິນເຊື່ອຂອງລະບົບທະນາຄານໃຫ້ໄດ້ 62 ເປີເຊັນຕໍ່ GDP. ອັນນີ້ແມ່ນວ່າຕິດພັນກັບເງິນຝາກນີ້, ເມື່ອກ່ອນຫັ້ນພວກເຮົາກໍວາງຄາດໝາຍສູງໃນໄລຍະທີ່ພວກເຮົາມີອັດຕາແລກປ່ຽນເພີ່ມຂຶ້ນສູງ, ແຕ່ເມື່ອປັດຈຸບັນນີ້ ປີນີ້ໝົດປີ 6 ເດືອນຕົ້ນປີ ອັດຕາແລກປ່ຽນຄ່ອນຂ້າງສະຖຽນ. ສະນັ້ນ ຢາກບອກວ່າ ເງິນຝາກຢູ່ໃນລະບົບທະນາຄານທຸລະກິດທີ່ເມື່ອກ່ອນເພີ່ມຂຶ້ນສູງໃນປະມານ 2022 ຫາ 2024 ຫັ້ນ ສ່ວນໜຶ່ງແມ່ນຍ້ອນອັດຕາແລກປ່ຽນທີ່ພາໃຫ້ມັນເພີ່ມຂຶ້ນ. ສະນັ້ນ ປັດຈຸບັນນີ້ບໍ່ມີປັດໄຈດັ່ງກ່າວຫັ້ນ ອັດຕາການຂະຫຍາຍຕົວຂອງມັນກໍບໍ່ໄດ້ແຮງຂະໜາດນັ້ນເນາະ. ເພື່ອແກ້ໄຂ ແລະ ສູ້ຊົນໃຫ້ໄດ້ບັນລຸນີ້ ພວກເຮົາຈະສຸມໃສ່ວຽກງານຄຸ້ມຄອງອັດຕາແລກປ່ຽນນີ້ໃຫ້ມີຄວາມສະຫງົບ ສືບຕໍ່ຈຸດນີ້ເນາະ, ສືບຕໍ່ຄຸ້ມຄອງເງິນຕາຕ່າງປະເທດນີ້ ຈາກການສົ່ງອອກໃຫ້ໄດ້ຄົບຖ້ວນ, ແລ້ວກະຄຽງຄູ່ກັນນັ້ນຈະໄດ້ເລີ່ມຄົ້ນຄວ້າ ແລ້ວກະຊອກຫານະໂຍບາຍວິທີການທີ່ວ່າກຳນົດນະໂຍບາຍກ່ຽວກັບການດັດສົມເງິນຕາຕ່າງປະເທດໃຫ້ແກ່ຜູ້ນຳເຂົ້າ. ເນື່ອງຈາກວ່າພວກເຮົາມີຜູ້ນຳເຂົ້າ, ຫົວໜ່ວຍນຳເຂົ້ານີ້ຫຼາຍ, ບໍ່ສາມາດດັດສົມຫົວໜ່ວຍໄດ້ເທື່ອ ແລ້ວກໍບໍ່ທັນສາມາດດັດສົມປະເພດສິນຄ້ານຳເຂົ້າໄດ້ເທື່ອ. ສະນັ້ນ ຂະແໜງການທະນາຄານກໍຊິໄດ້ລົງເລິກຄົ້ນຄວ້ານະໂຍບາຍວ່າ ຫົວໜ່ວຍໃດສົມຄວນທີ່ຈະໄດ້ຮັບການດັດສົມເງິນຕາຕ່າງປະເທດ ແລະ ຫົວໜ່ວຍໃດບໍ່ຄວນດັດສົມ, ຈະໄດ້ອອກເປັນຄຳແນະນຳໃຫ້ແກ່ບັນດາທະນາຄານທຸລະກິດ. ຄຳຖາມສຸດທ້າຍທີ່ສະມາຊິກສະພາຜູ້ແທນຕັ້ງຄຳຖາມຕິດພັນກັບການເຂົ້າເຖິງສິນເຊື່ອ, ໂດຍສະເພາະແມ່ນສິນເຊື່ອກະຈາຍແຫຼ່ງທຶນສູ່ທ້ອງຖິ່ນ 765 ຕາມທີ່ຊີ້ນຳເລກທີ 93 ນຍ ເນາະ. ໃນໄລຍະຜ່ານມາ, ທະນາຄານແຫ່ງ ສປປ ລາວ ໄດ້ສົມທົບກັບຄະນະອົງການປົກຄອງທ້ອງຖິ່ນ ເພື່ອປັບປຸງເງື່ອນໄຂ ເປັນຕົ້ນ ການບໍ່ຖືບັນຊີນີ້ກໍໄດ້ມອບໃຫ້ຄະນະກຳມະການຂັ້ນແຂວງເປັນຜູ້ພິຈາລະນາ, ຖ້າຫາກວ່າເຫັນວ່າຫົວໜ່ວຍໃດມີຄວາມຈຳເປັນ ແລະ ມີຄວາມສາມາດ, ມີເງື່ອນໄຂ, ບໍ່ຖືບັນຊີກໍໄດ້, ແຕ່ໃຫ້ເວລາ 1 ປີ. ເຂົ້າຫາສິນເຊື່ອໂຕນີ້ແລ້ວ, ພາຍໃນ 1 ປີຕ້ອງພະຍາຍາມປັບປຸງລະບົບບັນຊີຕົນເອງ ເພື່ອມີປຶ້ມບັນຊີສອດຄ່ອງລະບຽບການ. ອັນທີສອງແມ່ນ ສ່ວນໃຫຍ່ແມ່ນຕິດພັນກັບອັນທີ່ຊັກຊ້າ ຫຼືວ່າເຂົ້າບໍ່ເຖິງນີ້, ທຸລະກິດຈຳນວນໜຶ່ງນີ້ ບໍ່ມີຫຼັກຊັບຄ້ຳປະກັນພຽງພໍ, ຍ້ອນວ່າຫຼັກຊັບດຽວຫັ້ນໄປກູ້ຫຼາຍບ່ອນ ແລ້ວກະເອົາຫຼັກຊັບໂຕດຽວກັນຫັ້ນມາຄ້ຳອີກໃນສິນເຊື່ອ 765. ຄ້ຳກໍໄດ້ ຖ້າຫາກວ່າມູນຄ່າຫຼັກຊັບນັ້ນເກີນ, ແຕ່ວ່າທະນາຄານກັບຄະນະຮັບຜິດຊອບກ່ຽວຂ້ອງຕ້ອງໄດ້ໄປເຮັດວຽກສົມທົບກັບທະນາຄານນັ້ນໆ, ຈຶ່ງເຮັດໃຫ້ມີເວລາເປັນການຊັກຊ້າແກ່ຍາວເນາະ. ເຫດຜົນໜຶ່ງຕື່ມອີກກໍແມ່ນວ່າ ບາງກໍລະນີລູກຄ້າໄດ້ຮັບອະນຸຍາດອະນຸມັດສິນເຊື່ອດັ່ງກ່າວແລ້ວ, ແຕ່ຊ້ຳພັດເອົາຫຼັກຊັບໂຕເອງຫັ້ນໄປຂາຍແລ້ວກໍມີ ຫຼືໄປຈຳທະນາຄານອື່ນກ່ອນກໍມີ. ສະນັ້ນ ອັນນີ້ກໍໄດ້ກັບຄືນມາເຮັດວຽກຄືນຄືເກົ່າເນາະ, ກໍມີຫຼາຍກໍລະນີເປັນລັກສະນະນັ້ນ. ແລ້ວກະນອກຈາກນັ້ນ ການປະກອບເອກະສານຂັ້ນຕອນອະນຸມັດມີຫຼາຍຂັ້ນຂອດ, ອັນນີ້ພວກເຮົາກໍຍອມຮັບ ແລະ ກໍໄດ້ພະຍາຍາມປັບປຸງຫຼຸດລົງບາງຂອດຂັ້ນ, ແຕ່ກໍຍັງໄດ້ຮັບການສົ່ງຂ່າວວ່າຍັງຍາວຢູ່ເນາະ. ເພື່ອແກ້ໄຂນີ້ ທຫລ ຈະສົມທົບກັບຄະນະກຳມະການແຕ່ລະຂັ້ນ ເພື່ອທົບທວນຄືນນະໂຍບາຍທັງໝົດ, ປັບປຸງເພື່ອໃຫ້ສອດຄ່ອງ. ແຕ່ວ່າເຖິງຈັ່ງໃດກໍຕາມ, ນະໂຍບາຍດັ່ງກ່າວນີ້ບໍ່ໄດ້ຢູ່ດົນ, ພວກເຮົາວາງໄວ້ໃນເບື້ອງຕົ້ນກໍມີແຕ່ໄລຍະເວລາ 3 ປີ, ຊຶ່ງປັດຈຸບັນນີ້ຖືວ່າເປັນປີທີ 2 ລະ, ຄັນບໍ່ນັບປີ 2023 ເນາະ ທີ່ພວກເຮົາເລີ່ມຄົ້ນຄວ້າກຳນົດອອກ. ສະນັ້ນມັນກະຊິຢູ່ໄດ້ຕື່ມປະມານປີນີ້ ແລະ ປີໜ້າ. ມັນບໍ່ແມ່ນກົນໄກທີ່ຍືນຍາວ. ສະນັ້ນ ເພື່ອຊຸກຍູ້ແຫຼ່ງທຶນເຂົ້າເຖິງ SME ແລະ ບັນດາຫົວໜ່ວຍຈຸນລະວິສາຫະກິດ, ປັດຈຸບັນນີ້ ທຫລ ໄດ້ແຕ່ງຕັ້ງຄະນະກຳມະການສະເພາະ ໃນເດືອນມັງກອນ 2025 ທີ່ມີຮອງຜູ້ວ່າການເປັນຫົວໜ້າຄະນະ, ດຳເນີນການຄົ້ນຄວ້າທົບທວນຄືນສິນເຊື່ອທັງໝົດຢູ່ໃນລະບົບເສດຖະກິດຂອງພວກເຮົາ, ໂດຍສະເພາະແມ່ນສິນເຊື່ອຂອງທະນາຄານທຸລະກິດ ແລະ ສະຖາບັນການເງິນທີ່ບໍ່ແມ່ນທະນາຄານ, ຊອກຫາຈຸດອ່ອນ, ຂໍ້ຄົງຄ້າງທີ່ມີແຕ່ລະດ້ານ, ລວມທັງຂໍ້ຈຳກັດໃນການເຂົ້າເຖິງສິນເຊື່ອຂອງຈຸນລະວິສາຫະກິດ ແລະ ວິສາຫະກິດຂະໜາດນ້ອຍຂະໜາດກາງ, ເພື່ອນຳມາກຳນົດເປັນຍຸດທະສາດ 2025-2030 ທີ່ຈະໄດ້ລາຍງານຕໍ່ລັດຖະບານ. ຢູ່ໃນຫັ້ນຈະໄດ້ກຳນົດສິ່ງແວດລ້ອມທີ່ເອື້ອອຳນວຍໃຫ້ແກ່ສິນເຊື່ອ, ບໍ່ວ່າຈະເປັນຂໍ້ມູນຂ່າວສານສິນເຊື່ອ, ການຄ້ຳປະກັນສິນເຊື່ອ SME ແລະ ການແກ້ໄຂໜີ້ສິນ NPL, ຈະໄດ້ຫາກົນໄກເພື່ອແກ້ໄຂແຕ່ລະຂອດນັ້ນ ເພື່ອສ້າງບັນຍາກາດເຮັດໃຫ້ການເຂົ້າເຖິງແຫຼ່ງທຶນຂອງ SME ນີ້ສະດວກຂຶ້ນກວ່າເກົ່າ. ຂ້າພະເຈົ້າຂໍລາຍງານຄືດັ່ງນັ້ນ ແລະ ລາຍລະອຽດຈະສົ່ງຂໍ້ມູນໃຫ້ທາງຄະນະປະທານ. ເຈົ້າ. ຂອບໃຈທ່ານຜູ້ຮັກສາການທະນາຄານແຫ່ງ ສປປ ລາວ ໄດ້ໃຊ້ເວລາ 20 ນາທີເພື່ອຊີ້ແຈງເພີ່ມຕື່ມ. ເອົາ ຕໍ່ໄປຂໍເຊີນບັນດາທ່ານ ສສຊ ຖາມຕື່ມບໍ່? ມີບັນຫາຫຍັງທີ່ຍັງບໍ່ທັນຈາທັນແຈ້ງໃນການຊີ້ແຈງເທື່ອນີ້? ເອົາ ເຊີນເດ້. ເອົາ ທ່ານນາງວາລີ ເຊີນ. ຮຽນທ່ານປະທານ, ຄະນະປະທານທີ່ເຄົາລົບ ແລະ ນັບຖື, ຂ້າພະເຈົ້າຂໍເປັນລັກສະນະຝາກຄຳເຫັນແລກປ່ຽນຫຼາຍກ່ອນເນາະ, ແຕ່ຖ້າທ່ານຮັກສາການຜູ້ວ່າແລກປ່ຽນໄດ້ກໍແລກປ່ຽນເລີຍ ຫຼື ກະເປັນລັກສະນະການຝາກ. ເວົ້າກ່ຽວກັບຄ່າທຳນຽມທີ່ທ່ານໄດ້ອະທິບາຍຊີ້ແຈງຜ່ານມາຫັ້ນ. ຂ້າພະເຈົ້າຄິດວ່າໃນບາງມາດຕະການ ສຳລັບຊ່ວງໄລຍະຂ້າມຜ່ານທີ່ພວກເຮົາກຳລັງຄຸມນີ້ນະ ກໍຢາກຂໍໃຫ້ມີຄວາມລະມັດລະວັງໜ້ອຍໜຶ່ງເນາະ, ເນື່ອງຈາກວ່າສະພາບຂອງເຮົາຫັ້ນມັນບໍ່ຄືບ້ານເພິ່ນ. ບ້ານເພິ່ນນີ້ຖືວ່າເງິນຕາຢູ່ໃນລະບົບໝົດແລ້ວ, ແຕ່ຕາບໃດທີ່ບ້ານເຮົາ ເງິນຕາຍັງຈອນລະຈອນຢູ່ນອກລະບົບ ກໍມີຈຳນວນຫຼວງຫຼາຍສົມຄວນແນວນີ້ແຫຼະ. ຂ້າພະເຈົ້າເປັນຫ່ວງວ່າຖ້າການເກັບຄ່າທຳນຽມທີ່ສູງເກີນໄປຫັ້ນນະ ມັນຈະໄປກະທົບເຮັດໃຫ້ຕະຫຼາດນອກຟື້ນຊີບ ກໍວ່າກໍເປັນໄປໄດ້ເນາະ. ອັນນີ້ແມ່ນການຕີລາຄາຂອງຂ້າພະເຈົ້າ. ເພາະວ່າທຸລະກຳແຕ່ລະທຸລະກຳຫັ້ນ ສົມມຸດ 0.3 ຫຼື 0.5 ກໍແລ້ວແຕ່ເນາະ, ເຖິງຈະມີມິນິມອມກໍຕາມ, ແຕ່ວ່າເຮົາບໍ່ສາມາດໂຮມກັນແລ້ວໂອນບາດດຽວ. ບາງເທື່ອເຮົາຕ້ອງໂອນຊຳລະແຕ່ລະອິນວອຍ ເນື່ອງຈາກມັນຍັງມີແບບນີ້ຢູ່. ເພາະສະນັ້ນຂໍຝາກວ່າໂຕນີ້ຂໍໃຫ້ເຮັດດ້ວຍຄວາມລະມັດລະວັງໜ້ອຍໜຶ່ງເນາະ. ໂຕທີສອງມາ, ກ່ອນອື່ນໝົດຂໍຊົມເຊີຍຜົນງານຂອງ ທຫລ ຫັ້ນ ທີ່ຜ່ານມານີ້ສາມາດດັດສົມບັນດາກົນໄກອັນການແລກປ່ຽນ ເຮັດໃຫ້ສະຖຽນລະພາບຂອງເງິນກີບອັນດີຂຶ້ນ. ອັນນີ້ແມ່ນເປັນ ເຂົາເອີ້ນວ່າຜົນງານທີ່ພົ້ນເດັ່ນເນາະ. ແລະ ໃນຫັ້ນມັນມີກົນໄກຕິດຕາມກະແສເງິນຕາ ແລະ ການແລກປ່ຽນທີ່ໂປ່ງໃສຂຶ້ນ ເຮັດໃຫ້ ແລະ ໄປຢຸດ ອັນ ເຂົາເອີ້ນທຸລະກຳດຳເນີນທີ່ ບາງທຸລະກຳທີ່ບໍ່ສອດຄ່ອງ ກະເຊັ່ນ ການປ່ອຍເງິນກູ້ໂດຍກົງ ແລະ ການປ່ອຍເງິນກູ້ທາງອ້ອມ. ປ່ອຍກູ້ໂດຍກົງ ໝາຍເຖິງວ່າ ທຫລ ປ່ອຍກູ້ໂດຍກົງ ຄືຜ່ານມາເນາະ ເຮັດໃຫ້ສ້າງໜີ້ສິນ. ໂຕທີສອງແມ່ນປ່ອຍກູ້ທາງອ້ອມ ກໍຄືໃຫ້ທະນາຄານລັດປ່ອຍກູ້ໃຫ້ ໂດຍແມ່ນ ທຫລ ຢູ່ເບື້ອງຫຼັງ. ໂຕນີ້ແມ່ນຂ້າພະເຈົ້າຂໍຝາກວ່າ ທີ່ເຮັດມານີ້ດີແລ້ວ ຂໍໃຫ້ສືບຕໍ່ ແລະ ຂໍຝາກວ່າບໍ່ໃຫ້ມີແບບນີ້. ຖ້າວ່າມີທຸລະກຳແບບນີ້ ຂ້າພະເຈົ້າກໍຍັງມີຄວາມເປັນຫ່ວງວ່າ ພວກເຮົາຈະກັບໄປວົງວຽນເດີມເນາະ. ເຈົ້າ ຂໍຂອບໃຈທ່ານປະທານ. ໃຈ. ເອົາ ທ່ານໄດ້ຕື່ມບໍ່? ເອົາ ເຊີນເດ້ ເຂດ 3 ບໍ? ຂໍຮຽນທ່ານປະທານ ຄະນະປະທານກອງປະຊຸມທີ່ເຄົາລົບຢ່າງສູງ, ຂໍຮຽນສະມາຊິກລັດຖະບານ, ສະມາຊິກສະພາແຫ່ງຊາດທີ່ນັບຖື. ຂ້າພະເຈົ້າຢາກຂໍແລກປ່ຽນຖາມຄຳຖາມໜຶ່ງເນາະ ກ່ຽວກັບອັດຕາແລກປ່ຽນ ຂຶ້ນໆລົງໆ ຫຼືວ່າຄ່າເງິນອ່ອນຕົວແຂງຕົວເນາະ ແມ່ນຂຶ້ນກັບການຂະຫຍາຍຕົວຂອງ GDP ບໍ ຫຼືວ່າແມ່ນຍ້ອນການຂາດດຸນການຄ້າເນາະ ແມ່ນການນຳເຂົ້າຫຼາຍກວ່າການສົ່ງອອກບໍ່ເນາະ? ຂໍຖາມຄຳຖາມດຽວ, ຂໍຂອບໃຈ. ເອົາ ເຂດ 16 ບໍ? ເອົາ ເຊີນໄດ້. ຂອບໃຈ. ຂໍຮຽນທ່ານປະທານ, ຄະນະປະທານທີ່ນັບຖື, ຮຽນທ່ານຜູ້ວ່າລາຊະການທະນາຄານແຫ່ງ ສປປ ລາວ, ຂ້າພະເຈົ້າ ພຽງສີ ສິລະວີ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງ 16 ຂໍຖາມຄຳຖາມໜຶ່ງ. ໄດ້ຮັບການລາຍງານຂອງລັດຖະບານວ່າ ທະນາຄານນະໂຍບາຍນີ້ຈະໄດ້ຫັນມາເປັນທະນາຄານພັດທະນາຊົນນະບົດ, ແຕ່ວ່າບັນຫາໜີ້ສິນດັ່ງກ່າວຫັ້ນ ໃຜຮັບຜິດຊອບ? ຈະຄຸ້ມຄອງຄືແນວໃດ? ຈະບໍລິຫານຄືແນວໃດ? ຄືຄຳຖາມບາງຢ່າງນີ້ ຈະຫັນໜີ້ມາເປັນທຶນນີ້ໄດ້ບໍ່? ຂໍຄຳຖາມແນວນັ້ນແຫຼະ. ຂໍຂອບໃຈທ່ານປະທານ. ຂອບໃຈ. ເອົາ ເຊີນເຂດ 6 ຖາມຕື່ມບໍ່? ຂໍຂອບໃຈທ່ານປະທານ, ຂໍຮຽນທ່ານປະທານ, ຄະນະປະທານ, ບັນດາທ່ານສະມາຊິກສະພາແຫ່ງຊາດ ແລະ ທ່ານໃນຄະນະລັດຖະບານ. ຂ້າພະເຈົ້າຂໍມີໜຶ່ງຄຳຖາມ ກໍຄື ເພື່ອເປັນການຫຼຸດຜ່ອນການກູ້ຢືມເງິນນອກລະບົບນີ້ນະທ່ານປະທານ. ເລັກໆນ້ອຍໆ ກໍຄືພໍ່ຄ້າຊາວຂາຍທີ່ຢູ່ຕະຫຼາດ ເຂົາເຈົ້າຢາກຢືມເງິນນັ້ນ 5 ລ້ານ 10 ລ້ານ ເພື່ອໄປເຮັດຄ້າເຮັດຂາຍເລັກໆນ້ອຍໆນີ້ນະ. ຂ້າພະເຈົ້າສະເໜີວ່າ ເປັນໄປໄດ້ບໍ່ວ່າຂໍໃຫ້ທະນາຄານເຮົາມີການຄົ້ນຄວ້າວິທີການປ່ອຍເງິນໂຕນີ້ນະ ໃຫ້ແກ່ຜູ້ທີ່ເຂົາເຈົ້າບໍ່ມີຫຼັກຊັບຄ້ຳປະກັນ. ຄືຍົກຕົວຢ່າງ ຄືຢູ່ບາງປະເທດເຂົາເຈົ້າກະໃຫ້ການຈັດຕັ້ງຂອງບ້ານເນາະ ເປັນຜູ້ຄ້ຳປະກັນໃຫ້, ໝາຍຄວາມວ່າຈະຕັ້ງອົງກອນຂຶ້ນ ອາດຈະເປັນສະຫະກອນບໍ່ເປັນຫຍັງ ແຕ່ວ່າບ້ານຈະເປັນຜູ້ຄ້ຳປະກັນ ແລ້ວກະບ້ານຈະເປັນຜູ້ຕິດຕາມກວດກາໃຫ້, ແຕ່ວ່າກະຂໍໃຫ້ທະນາຄານນີ້ເປັນຜູ້ອະນຸມັດ. ເຊິ່ງວ່າບັນຫາດັ່ງກ່າວນີ້ມີຫຼາຍເດ້ທ່ານປະທານ. ຢູ່ບັນດາຕະຫຼາດນີ້ເຮົາຈະເຫັນໂລດ ຜູ້ທີ່ໄປກູ້ຢືມເງິນ 3 ລ້ານ 4 ລ້ານ ແຕ່ວ່າໜີ້ຖ້ວມຫົວ ບໍ່ມີເງິນຈະຊຳລະ, ຊຳລະເປັນລາຍມື້ ມີຫຼາຍເດ້ທ່ານປະທານ ໂຕນີ້ນະ. ຂໍຂອບໃຈ. ຂອບໃຈ. ຜູ້ນີ້ ເອົາ ເຊີນເດ້ ທາງແຂວງຜົ້ງສາລີ ເອົາ ເຊີນ ເຂດ 2. ຂໍອະນຸຍາດຖາມຜູ້ວ່າໜຶ່ງຄຳຖາມ. ທາງທະນາຄານນີ້ ເພິ່ນຈະມີວິທີການໃດ ຫຼື ມາດຕະການໃດ ເພື່ອຄຸ້ມຄອງ ແລະ ເຮັດບັນດາຫົວໜ່ວຍທຸລະກິດໃນການຊື້ການຂາຍ ນຳໃຊ້ອັດຕາແລກປ່ຽນທີ່ທະນາຄານໄດ້ກຳນົດ? ເພາະຄູ່ມື້ນີ້ນະ ປະຊາຊົນໄປຊື້ເຄື່ອງຫັ້ນ ພໍຈ່າຍເປັນເງິນກີບ ແຕ່ເຂົາກໍໄລ່ເປັນເງິນໂດລາ ເງິນບາດ ແລ້ວອັດຕາການແລກປ່ຽນລະແມ່ນເຂົາເປັນຜູ້ກຳນົດ, ບໍ່ແມ່ນອັດຕາແລກປ່ຽນຂອງທະນາຄານທີ່ວ່າຊື້ເທົ່ານີ້ຂາຍເທົ່ານັ້ນ. ຕັ້ງແມ່ນຜູ້ຂາຍເຄື່ອງເປັນຜູ້ກຳນົດອັດຕາແລກປ່ຽນ. ມື້ນີ້ເງິນບາດໄປຊື້ເຄື່ອງ 75 ພວກເຮົາກຳນົດຢູ່ນີ້ 64 ຫຼືວ່າ 65. ອັນນີ້ຈະມີວິທີການຄຸ້ມຄອງແນວໃດ? ຂໍຂອບໃຈ. ເອົາ ຄືຊິໄດ້ແລ້ວ. ເອົາ ເຊີນເດ້ ອັນນັ້ນເຂດ 7 ມີສອນມາ ເຊີນ. ຂໍຮຽນທ່ານປະທານທີ່ເຄົາລົບ, ຂ້າພະເຈົ້າ ວັນນາ ພົມວິສອນ ຂໍອະນຸຍາດເນາະ ຊັກຖາມຕໍ່ກັບອັນນາທະນາຄານວ່າເນາະ ປະຊາຊົນເພິ່ນຝາກຖາມວ່າ ທາງທະນາຄານກັບເຄືອຂ່າຍໂທຕ່າງໆນີ້ນະ ຈະມີວິທີການແນວໃດບໍ່ ເພື່ອຊ່ວຍປະຊາຊົນທີ່ວ່າເຂົາເຈົ້າຖືກເສຍຫາຍຈາກການໂທຕົວະຍົວະຫຼອກລວງ ຖືກລາງວັນອັນນີ້ອັນນັ້ນຊີ້ນະ ແລ້ວເພື່ອ ແລ້ວກໍໃຫ້ປະຊາຊົນຫັ້ນໂອນເງິນ 1000 ກີບ ຫຼື 2000 ກີບ ເພື່ອຢັ້ງຢືນ ແລ້ວຈະໄດ້ລາງວັນເທົ່ານີ້ເທົ່ານັ້ນ ແລ້ວເຂົາເຈົ້າກໍໄດ້ເສຍເງິນຢູ່ບັນຊີຫັ້ນໝົດເລີຍເນາະ. ອັນນີ້ກໍຈະສາມາດຊ່ວຍແນວໃດເຈົ້າ? ຂໍຂອບໃຈ. ຂອບໃຈເນາະ. ເອົາ ຄືຊິໝົດແລ້ວເນາະ. ຖືວ່າຜູ້ແທນກໍຖາມມາເກືອບ 10 ກວ່ານາທີແລ້ວ. ເອົາ ເຊີນທ່ານຮັກສາການຜູ້ວ່າການທະນາຄານຕອບສັ້ນໆ. ມີແນວຕອບໄດ້ກໍຕອບ ອັນໃດບໍ່ຕອບໄດ້ກໍຂຽນເປັນອັກສອນຕອບມາຕາມຫຼັງກໍໄດ້. ຂໍຂອບໃຈທ່ານປະທານ. ກ່ອນອື່ນຂໍຂອບໃຈນຳທ່ານ ສສຊ ທັງຫົກທ່ານເນາະ ທີ່ໄດ້ທັງໃຫ້ຄຳແນະນຳ, ຄຳເຫັນ ແລະ ຄຳຖາມ. ຂໍຂອບໃຈຕໍ່ຄຳຖາມ ແລະ ຄຳແນະນຳ, ຂໍໂທດ, ຄຳແນະນຳ, ຄຳເຫັນເນາະ ກ່ຽວກັບການຂະຫຍາຍສິນເຊື່ອໂດຍກົງທາງອ້ອມ ແລະ ການເກັບຄ່າທຳນຽມຕິດພັນກັບການນຳໃຊ້ບັນຊີເງິນຝາກເປັນເງິນຕາຕ່າງປະເທດ. ອັນນີ້ ທຫລ ຈະເອົາໄປຄົ້ນຄວ້າເນາະ, ກະຖືວ່າເປັນຄຳເຫັນທີ່ດີທີ່ສຸດເນາະ. ພວກເຮົາຈະພະຍາຍາມຄົ້ນຄວ້າໃຫ້ແທດເໝາະກັບຈຸດພິເສດລັກສະນະຂອງສັງຄົມຄົນເຮົາ, ພຶດຕິກຳຄົນເຮົາເນາະ. ຂໍ້ສອງ ອັດຕາແລກປ່ຽນນີ້ ຂຶ້ນໆລົງໆນີ້ ກະເວົ້າສາມມື້ກະບໍ່ໝົດ ແຕ່ວ່າຂໍອະນຸຍາດວ່າ ອັນພື້ນຖານທີ່ສຸດແມ່ນພວກເຮົາເບິ່ງການເຄື່ອນໄຫວຂອງຫົວໜ່ວຍໃຫຍ່ໆ ລວມທັງອົງການຈັດຕັ້ງລັດຂອງພວກເຮົາ. ຕົ້ນຕໍກ່ອນໝູ່ໝົດລະແມ່ນ ອັນວຽກການເງິນ, ວຽກງົບປະມານເນາະ. ຖ້າຫາກວ່າວຽກການເງິນງົບປະມານນຳໃຊ້ເງິນກີບເປັນພື້ນຖານຢູ່ໃນປະເທດພວກເຮົາ ກະຖືວ່າຊ່ວຍ. ຊຶ່ງປັດຈຸບັນນີ້ເພິ່ນກະ ກະຊວງການເງິນກະໄດ້ສົມທົບ ທຫລ ກຳລັງປຶກສາຫາລືກັນຢູ່ວ່າ ບາງຄ່າທຳນຽມ, ຄ່າລາຍຮັບ, ງົບປະມານ ພວກເຮົາຈະຫຼຸດຜ່ອນການເກັບເປັນເງິນຕາຕ່າງປະເທດຄືແນວໃດ. ບັນຫາທີສອງກະແມ່ນວ່າພວກເຮົາເບິ່ງຈາກການນຳເຂົ້າສົ່ງອອກ. ອັນນຳເຂົ້າສົ່ງອອກນີ້ແຫຼະ ກະເປັນຕົວໜຶ່ງທີ່ກະທົບອັດຕາແລກປ່ຽນພວກເຮົາ. ເມື່ອເວລາພວກເຮົານຳເຂົ້າຫຼາຍກວ່າສົ່ງອອກ ກະເຮັດໃຫ້ຄວາມຕ້ອງການເງິນຕາຕ່າງປະເທດຫຼາຍກວ່າກະສິ່ງທີ່ພວກເຮົາມີ, ມັນກະເຮັດໃຫ້ເງິນກີບອ່ອນຄ່າເນາະ. ຄຽງຄູ່ກັນນັ້ນ, ໜີ້ສິນຕໍ່ຕ່າງປະເທດກະເປັນອີກຕົວໜຶ່ງ. ປັດຈຸບັນນີ້ພວກເຮົາໄດ້ເງິນຕາຕ່າງປະເທດຈາກຜູ້ລົງທຶນຕ່າງປະເທດ FDI ແຕ່ໃນຂະນະດຽວກັນ FDI ທີ່ມາ ເຂົາເຈົ້າກະກູ້ເງິນຈາກທະນາຄານທຸລະກິດຢູ່ຕ່າງປະເທດມາລົງທຶນຢູ່ບ້ານເຮົາ. ເມື່ອເຂົາເຈົ້າມາຈົດທະບຽນເປັນນິຕິບຸກຄົນຢູ່ ສປປ ລາວ ກະຖືວ່າເປັນນິຕິບຸກຄົນລາວ. ເວລານັ້ນ ສາກົນເບິ່ງສະຖິຕິໂຕນີ້ກະຖືວ່າ ສປປ ລາວ ເປັນໜີ້ຕໍ່ຕ່າງປະເທດເລີຍ. ໂຕນີ້ຂ້າພະເຈົ້າກະຢາກຝາກບັນດາທ່ານຜູ້ແທນເນາະ, ອັນພວກເຮົາອາດຈະສ້າງຄວາມເຂົ້າໃຈນຳກັນບັນຫານີ້ຕື່ມ ເພື່ອຈະໄດ້ເຂົ້າໃຈເວລາທີ່ວ່າເບິ່ງອະນຸມັດໂຄງການຕ່າງໆ ອັນຢູ່ຂັ້ນທ້ອງຖິ່ນເນາະ, ຕົວຢ່າງວ່າຈະໄດ້ສັງເກດເບິ່ງອີກວ່າຄວນເອົາໂຄງການແບບໃດ ເພື່ອບໍ່ໃຫ້ສ້າງໜີ້ສິນຕໍ່ຕ່າງປະເທດຂອງປະເທດເຮົານີ້ຫຼາຍຂຶ້ນ. ອັນທີສາມ ກ່ຽວກັບທະນາຄານນະໂຍບາຍນີ້ ກໍລະນີນີ້ບໍ່ແມ່ນກໍລະນີທີ່ຫັນໜີ້ເປັນທຶນໄດ້ເນາະ. ສ່ວນກໍລະນີອື່ນໆ ຂ້າພະເຈົ້າຂໍບໍ່ຕອບເນາະ, ເພາະກະຮູ້ແຕ່ວຽກທະນາຄານນະໂຍບາຍນີ້. ການແກ້ໄຂໜີ້ສິນຕ້ອງມີຜູ້ຮັບຜິດຊອບ ແລະ ຢູ່ໃນນີ້ພວກເຮົາກະແມ່ນທະນາຄານແຫ່ງ ສປປ ລາວ ກະໄດ້ປະກອບສ່ວນຮັບຜິດຊອບສ່ວນໃດສ່ວນໜຶ່ງເນາະ. ອັນນີ້ກະລາຍລະອຽດຂໍບໍ່ລາຍງານເທື່ອ, ຈະລາຍງານຕໍ່ຄະນະປະຈຳສະພາແຫ່ງຊາດສະເພາະເນາະ. ແມ່ນພວກເຮົາກະໄດ້ມີຄວາມຮັບຜິດຊອບສ່ວນໜຶ່ງ ເພາະວ່າພວກເຮົາເປັນຜູ້ຄຸ້ມຄອງ, ເປັນຜູ້ນຳພາເຂົາເຈົ້າໃນເມື່ອກ່ອນ. ລະໜີ້ທັງໝົດທີ່ເປັນໜີ້ເສຍຂອງເຂົາເຈົ້າຫັ້ນ ສ່ວນໃຫຍ່ຈະຖືກໂອນໄປໃຫ້ບໍລິສັດບໍລິຫານເກັບກູ້ໜີ້ສິນ, ບໍລິຫານໜີ້ສິນ ແລະ ຊັບສິນ ເພື່ອເກັບຄືນສົ່ງລັດຖະບານເນາະ. ລະບັດນີ້ສ່ວນທີ່ຜິດດ່ຽງຫັ້ນ ພວກເຮົາກະໄດ້ຄົ້ນຄວ້າເພື່ອຫາທາງອອກເນາະ ອັນນີ້ນະ. ຂໍ້ທີສີ່ ການຄ້ານອກລະບົບນີ້ ຕິດພັນກັບເວົ້າວ່າການກູ້ຢືມເນາະ, ຢາກໃຫ້ເຮົານີ້ ທຫລ ນີ້ ເຮັດເປັນຜູ້ໃຫ້ບົດຮຽນໃນການ ຄັນກອງທຶນບ້ານນີ້ນະ, ປັດຈຸບັນນີ້ເຮົາມີດຳລັດວ່າດ້ວຍການຄຸ້ມຄອງການເຄື່ອນໄຫວຂອງສະຖາບັນການເງິນທີ່ບໍ່ແມ່ນທະນາຄານ, ຊຶ່ງຢູ່ໃນຫັ້ນໄດ້ລວມເຖິງກອງທຶນບ້ານ ແລະ ຢູ່ໃນດຳລັດສະບັບດັ່ງກ່າວຫັ້ນ ກອງທຶນບ້ານນີ້ໄດ້ລະບຸຈະແຈ້ງແລ້ວວ່າ ການອະນຸຍາດໃຫ້ສ້າງຕັ້ງ, ຍຸບເລີກ, ເພີກຖອນ, ຄັນຂ້າພະເຈົ້າຈື່ບໍ່ຜິດນີ້ແມ່ນສິດຂອງເມືອງເນາະ, ບໍ່ໄດ້ເວົ້າບ້ານ, ເລີ່ມຂັ້ນເມືອງ, ແຕ່ຕອນນີ້ຕ້ອງໄດ້ໄປເບິ່ງຄືນວ່າມີຕາແສງ ແລ້ວພວກເຮົາຈະວ່າຈັ່ງໃດ. ບັດນີ້ບົດບາດຂອງທະນາຄານແຫ່ງ ສປປ ລາວ ເປັນຜູ້ກຳນົດຫຼັກການບັນຊີການເຄື່ອນໄຫວຂອງກອງທຶນບ້ານ ແລ້ວໄປຈັດຝຶກອົບຮົມໃຫ້ເຂົາເຈົ້າ. ຊຶ່ງອັນນີ້ຜ່ານມາທະນາຄານແຫ່ງ ສປປ ລາວ ກໍເຮັດ, ແຕ່ອາດຈະບໍ່ທັນທົ່ວເຖິງ ແລະ ບໍ່ທັນເລິກ, ເພາະວ່າງົບປະມານຕິດພັນໃສ່ບຸກຄະລາກອນ, ພວກເຮົາໄດ້ຂໍທຶນຊ່ວຍເຫຼືອຈາກສາກົນເປັນ ODA ມາເຄື່ອນໄຫວວຽກນີ້ເນາະ, ແລ້ວກໍເປັນວຽກໃຫຍ່ພໍສົມຄວນ. ການຊື້ຂາຍໃນສັງຄົມນີ້ ທີ່ວ່າທຸກມື້ນີ້ຍັງຊຳລະກັນ ແລ້ວກະກຳນົດເປັນເງິນຕາຕ່າງປະເທດ, ຮ້ອງເປັນເງິນຕາຕ່າງປະເທດເນາະ, ອັນນີ້ຈຳນວນໜຶ່ງແມ່ນໜ້າທີ່ຂອງທະນາຄານແຫ່ງ ສປປ ລາວ, ຊຶ່ງພວກເຮົາກໍໄດ້ອອກຄຳແນະນຳ, ອອກນິຕິກຳ, ແຕ່ກໍອາດຈະຍັງບໍ່ຄົບ, ຍັງຈະໄດ້ສືບຕໍ່ໄລ່ອອກອີກ. ມັນເປັນແຕ່ລະຂະແໜງການໄປເນາະ, ຄືສົມມຸດໂຮງແຮມຊີ້ ພວກເຮົາກໍອອກສະເພາະແຕ່ໂຮງແຮມ, ແລ້ວກໍຊິໄດ້ສົມທົບກະຊວງຖະແຫຼງຂ່າວ, ປັດຈຸບັນນີ້ກະຊວງວັດທະນະທຳ ເພື່ອວ່າໄປກວດກາ, ໄປຕິດຕາມ, ໄປເຜີຍແຜ່ໃຫ້ເຂົາເຈົ້າ. ຖ້າເປັນ ສົມມຸດວ່າຮ້ານຊຸບເປີມາເກັດ ສົມມຸດຈັ່ງຊີ້ເນາະ, ມິນິມາດຕ່າງໆນີ້ ເຮົາກໍຊິໄດ້ສົມທົບກັບກະຊວງອຸດສາຫະກຳ ແລະ ການຄ້ານີ້ ເພື່ອວ່າໄປອອກນິຕິກຳ ແລະ ກໍຕິດຕາມກວດກາເຂົາເຈົ້າເນາະ. ບັນຫາສຸດທ້າຍແມ່ນບໍ່ໃຫ້ປະຊາຊົນຖືກຕົວະຍົວະຫຼອກລວງ. ອັນນີ້ພວກເຮົາເລີ່ມມີ ແລະ ກະຈະເລີ່ມມີຫຼາຍຂຶ້ນ ແມ່ນການໂຈລະກຳທາງດ້ານໄຊເບີ ແລະ ກະການໂຈລະກຳທາງດ້ານການເງິນ. ບໍ່ມີວິທີທາງອື່ນແກ້ ນອກຈາກຈະຕ້ອງໄດ້ເຮັດວຽກງານປະຊາສຶກສາທາງດ້ານການເງິນ ແລະ ສ້າງຄວາມຮັບຮູ້ຄວາມເຂົ້າໃຈໃນວົງກວ້າງແຜ່ຫຼາຍ ໃຫ້ປະຊາຊົນເຂົ້າໃຈ ເພື່ອເຂົາເຈົ້າໄດ້ປ້ອງກັນຕົນເອງເນາະ. ອັນນັ້ນແມ່ນວິທີທາງໜຶ່ງ. ວິທີທາງສອງແມ່ນພວກເຮົາມີຄຳແນະນຳ ແລະ ອອກມາດຕະຖານກ່ຽວກັບເລື່ອງເອເລັກໂທນິກ, ເລື່ອງໄຊເບີຕ່າງໆ ໃຫ້ແກ່ສະຖາບັນການເງິນ ແລະ ຜູ້ໃຫ້ບໍລິການຊຳລະ ເພື່ອເຂົາເຈົ້ານຳໄປໃຊ້ວ່າລະບົບຂອງເຂົາເຈົ້າໃຫ້ໄດ້ມາດຕະຖານ, ບໍ່ໃຫ້ຜູ້ທີ່ຫວັງຮ້າຍຫັ້ນສາມາດແຮັກ ຫຼືວ່າເຂົ້າໂຈມຕີໄດ້. ຊຶ່ງວຽກນີ້ຍັງຈະຕ້ອງໄດ້ສືບຕໍ່. ເຈົ້າ, ຂໍຂອບໃຈທ່ານປະທານ.